ສະບາຍດີລູກຄ້າທຸກທ່ານ, ມື້ນີ້ຈະມາຣີວິວຕຽງຄົນເຈັບໃຫ້ເບິ່ງ. ໂຕນີ້ຈະເປັນຕຽງຄົນເຈັບແບບເຮົາໃຊ້ຢູ່ບ້ານຢູ່ເຮືອນ ສຳລັບຮັກສາຜູ້ປ່ວຍພັກຟື້ນເນາະ ຫຼັງຜ່າຕັດ ຫຼືວ່າບາງກໍລະນີທີ່ເຮົາເປີດກິດຈະການໃໝ່ ເປີດຄລີນິກໂຮງໝໍ ເຮົາກໍສາມາດທີ່ຈະໃຊ້ໂຕນີ້ໄດ້ເພື່ອປະຢັດງົບເຮົາເນາະ. ອັນນີ້ຈະເປັນລຸ້ນສອງໄກ, ເຮົາມາເບິ່ງນຳກັນເລີຍເນາະ ລຸ້ນສອງໄກ. ໄກມັນສາມາດພັບເຂົ້າທາງດ້ານໃນໄດ້ເນາະ ເພື່ອບໍ່ໃຫ້ເກະກະນີ້. ເວລາເຮົາອອກມາໃຊ້ ເຮົາຈະອອກມາແບບນີ້ ກົດມາແບບນີ້. ເປັນຫຍັງຈຶ່ງເອີ້ນວ່າສອງໄກ? ສອງໄກກໍຄືມັນສາມາດທີ່ຈະຍົກທາງຕີນໄດ້ ແລະ ຍົກທາງຫຼັງໄດ້ ເວລາເຮົານອນເທິງເນາະ ຫຼືວ່າເຮົາຍົກຂາຂຶ້ນຈັ່ງຊີ້ເນາະ. ດຽວເຮົາຊິຍົກໃຫ້ເບິ່ງ. ເວລາຍົກເຮັດຈັ່ງຊີ້ເນາະ ເວລາຍົກເນາະ ເດ້ ຍົກຕີນ ໃຫ້ພວກຄຸນສັງເກດເບິ່ງເລີຍນີ້. ເດ້ ເວລາຍົກທາງຕີນຂຶ້ນ ເຮັດໄກນີ້ ແລ້ວເຮົາກໍພັບໄວ້ກໍໄດ້ເນຍ ໂຕນີ້ດຶງອອກມາພັບເຂົ້າໄປໄດ້. ແລ້ວຍົກທາງຫຼັງ ອີກໄກໜຶ່ງແມ່ນຍົກທາງດ້ານຫຼັງ ເດ້ ເດ້ ຍົກຂຶ້ນໄດ້ສູງເນາະ ຍົກຂຶ້ນໄດ້ສູງເດີ. ຍົກຂຶ້ນທາງດ້ານຫຼັງ. ອັນນີ້ໝາຍຄວາມວ່າເປັນຕຽງລຸ້ນສອງໄກເນາະ. ດຽວເອົາລົງຈຳໃຫ້ເບິ່ງ. ເຮົາລົງມາຈຳເນາະ ລົງຢູ່ໃນໂໝດປົກກະຕິ ເປັນຕຽງນອນທຳມະດານະ. ບັດນີ້ເຮົາມາເບິ່ງຕຽງລຸ້ນນີ້ ຈະແຖມອັນນະ ເສື່ອເຂົ້າມາພ້ອມເລີຍເນາະ ແຖມຜ້າເສື່ອເຂົ້າມາພ້ອມ. ຜ້າເສື່ອນີ້ຈະເປັນເສື່ອລຸ້ນໜາເດີ ເສື່ອລຸ້ນໜາທີ່ວ່າເປັນໃຍໝາກພ້າວເຄິ່ງໜຶ່ງ ແລ້ວກໍເປັນນວມເຄິ່ງໜຶ່ງເນາະ. ເສື່ອນີ້ ເພາະວ່າຫຼາຍຄົນບໍ່ເຂົ້າໃຈວ່າບາງລຸ້ນເນາະ ລຸ້ນທີ່ລາຄາຖືກໆ ມັນຈະມີແຕ່ໃຍໝາກພ້າວ. ອັນນີ້ນີ້ຈະເປັນສອງຊັ້ນນະ ເຮົາມາເບິ່ງເລີຍເດ້ ເປັນນວມທາງດ້ານເທິງ ແລະ ໃຍໝາກພ້າວທາງດ້ານລຸ່ມເນາະ ເສື່ອໜາເດ້. ໃຍໝາກພ້າວດ້ານລຸ່ມ. ບາດນີ້ ສ່ວນປະກອບອື່ນເປັນຮາວກັ້ນຂ້າງ ຮາວກັ້ນຂ້າງ ແລ້ວກໍມີ ອັນນີ້ເປັນທານອາຫານ. ທານອາຫານນີ້ ຖ້າວ່າເຮົານອນທຳມະດານີ້ ເຮົາເອົາອອກກໍໄດ້ເນາະ ຫຼືວ່າເວລາເຮົາກິນເຂົ້າກິນນ້ຳ ເຮົາຈະເອົາມາໃສ່ ສາມາດທີ່ຈະເລື່ອນໄປຕາມຮາວກັ້ນຂ້າງໄດ້ເລີຍ ທານອາຫານແບບນີ້. ເດ້ ບາດນີ້ຮາວກັ້ນຂ້າງລຸ້ນນີ້ຈະແຕກຕ່າງຈາກລຸ້ນອື່ນເນາະ ເພາະວ່າມັນຈະແໜ້ນໜາ ແໜ້ນໜາກວ່າລຸ້ນອື່ນ. ເຮົາຈະສັງເກດງ່າຍໆເລີຍ ມາທາງດ້ານນີ້ເນາະ ມາສັງເກດຮາວກັ້ນຂ້າງເນາະ ມາດ້ານນີ້ ຮາວກັ້ນຂ້າງນີ້ ລຸ້ນອື່ນໆ ນັອດຈັບຮາວກັ້ນຂ້າງມັນຈະມີແຕ່ສອງນັອດເນາະ ແຕ່ລຸ້ນນີ້ມີສາມ ເພື່ອຄວາມແໜ້ນໜານີ້. ສາມາດພັບລົງໄດ້ ຖ້າເຮົາຢູ່ທຳມະດາປົກກະຕິ ກໍມີແຕ່ວ່າກົດສີແດງນີ້ ມັນຈະມີບ່ອນກົດພັກສີແດງ ພັບລົງ ພັບລົງຈັ່ງຊີ້ເນາະ ດ້ານນີ້ ດ້ານນີ້ກໍພັບລົງ. ໂອເຄ ຖ້າວ່າເວລາເຮົາເຄື່ອນຍ້າຍຜູ້ປ່ວຍ ເຄື່ອນຍ້າຍຄົນເຈັບລົງຈາກຕຽງ ເຮົາກໍພັບຮາວກັ້ນຂ້າງຂຶ້ນ. ຖ້າວ່ານອນປົກກະຕິ ເຮົາກໍຮາວກັ້ນຂ້າງຂຶ້ນມາຈັ່ງຊີ້ເນາະ. ເດ ຮາວກັ້ນຂ້າງມາ ແລ້ວກໍໃສ່ອັນນີ້ເຂົ້າມາ. ຕຽງລຸ້ນນີ້ຍັງພິເສດອີກຢ່າງໜຶ່ງ ກໍຄືມີຫຼັກສະໂລມແຖມມາພ້ອມ. ຫຼັກສະໂລມຈະມີຮູສຽບທາງດ້ານຫົວເນາະ ສຽບຊ້າຍສຽບຂວາກໍໄດ້. ຮູສຽບອັນນີ້ທາງດ້ານຂວາເນາະ ບັດໂຕນີ້ທາງດ້ານຊ້າຍນີ້ກໍມີເດີ ນີ້ ມີຮູເນາະ ຮູສຽບຫຼັກສະໂລມຢູ່ນີ້ເດີ. ເຮົາມາເບິ່ງຫຼັກສະໂລມເນາະ ຫຼັກສະໂລມນີ້ຈະມີຢູ່ສາມບ່ອນຫ້ອຍເນາະ ສາມບ່ອນຫ້ອຍຈັ່ງຊີ້ ແລ້ວກໍສາມາດທີ່ຈະປັບສູງຕ່ຳໄດ້ເດີ. ເວລາເຮົາປັບສູງ ເຮົາກໍສາມາດຫັນເອົາຂຶ້ນເດ້ ປັບຂຶ້ນ ສູງໄດ້ສ່ຳໃດ ດຽວ ປະມານນີ້ເນາະ ປະມານນີ້ ແລ້ວເຮົາກໍຫັນໜ້າໄວ້ໃຫ້ແໜ້ນ. ສາມາດປັບສູງຕ່ຳໄດ້ເນາະ ຫັນໄວ້ໃຫ້ແໜ້ນ ແລ້ວເຮົາກໍສາມາດຫ້ອຍຖົງນ້ຳ ຫ້ອຍເຄື່ອງອີ່ຫຍັງຕ່າງໆ ຈັ່ງຊີ້ເນາະ. ບາດນີ້ວິທີການນຳໃຊ້ຕຽງລຸ້ນນີ້ເນາະ ຕຽງລຸ້ນນີ້ສ່ວນໃຫຍ່ແລ້ວຈະເປັນແບບໂຮມສະເຕເນາະ ໝາຍຄວາມວ່າການຮັກສາຜູ້ປ່ວຍຢູ່ບ້ານຢູ່ເຮືອນ ຫຼືວ່າຄລີນິກ ໂຮງໝໍນ້ອຍຈັ່ງຊີ້ນີ້ ທີ່ວ່າເຮົາປະຢັດງົບເນາະ. ເພາະວ່າໂຕນີ້ນີ້ມັນຈະ ອັນນ່າ ສະດວກສະບາຍເວລາເຮົາເຄື່ອນຍ້າຍຜູ້ປ່ວຍ ເຄື່ອນຍ້າຍຄົນເຈັບ ຍ້ອນວ່າຕີນຈະຕິດລໍ້ມາເປັນລໍ້ລັອກໄດ້ເນາະ. ນີ້ເຮົາຈະເຫັນເລີຍວ່າຕີນຕິດລໍ້ເປັນລໍ້ລັອກໄດ້. ເວລາເຮົາຢູ່ທາງປົກກະຕິເຮົາກໍຈະລັອກ ລັອກນີ້ແມ່ນໃຊ້ຕີນຢຽບທຳມະດາເດ້ ໃຊ້ຕີນຢຽບມັນກໍຈະລັອກໄປບໍ່ໄດ້ເລີຍເນາະ. ຖ້າວ່າເຮົາປົດລັອກ ເຮົາກໍຢຽບອີກບາດໜຶ່ງ ຫຼັງຈາກນັ້ນສາມາດທີ່ຊຸກຜູ້ປ່ວຍໄປໄດ້ເລີຍ ສາມາດຊຸກຜູ້ປ່ວຍໄປໄດ້ເລີຍ. ເໝາະສຳລັບທີ່ວ່າເຮົາຢູ່ເຮືອນໃຊ້ກັບພື້ນກະໂຫຼເນາະ ພື້ນເຮືອນເປັນພື້ນກະໂຫຼ ສະດວກສະບາຍ ໂຕນີ້ນີ້. ສອງໄກລຸ້ນມີລັກນ້ຳສະໂລມ.